ສະບາຍດີທ່ານ ສະບາຍດີ ຂອງເດີເຊີນໄປຊາບເປັນລາວ ເປັນ CEO ຂອງບໍລິສັດພລັສຂອງເຮົາທ່ານ. ຕອນນີ້ກຳລັງຢູ່ທີ່ອອບຟິດທ່ານເນາະ ກຳລັງສະຫຼຸບງານເນາະທ່ານ ເພາະວ່າເຮົາຈະວາງງານກັນມື້ນີ້ ເລື່ອງຂອງໄປທ່ຽວອີສານໃຕ້ທ່ານ ໃນວັນທີ 14 15 16 14 15 16 ເດືອນ 3 ທ່ານເນາະ ວັນສຸກ ເສົາ ອາທິດ ຈະມາເຖິງນີ້ທ່ານເນາະ. ຕອນນີ້ກຳລັງມາເຄຍບັດທ່ານ ຈ່າຍຄ່າບັດ ຈ່າຍຄ່າເດີນທາງ ແລ້ວກະອັນນັ້ນ ອອກຄິວງານ ແລ້ວກະມອບໜ້າວຽກຕ່າງໆ ໃຫ້ກັບທີມງານທຸກທ່ານເນາະທ່ານ. ມາເບິ່ງບັນຍາກາດເນາະທ່ານ ເຊີນຊົມເລີຍ ວັນທີ 9 ເດືອນ 3 ປີ 2025 ທ່ານ. ເອົາ ແລກອັນນັ້ນບໍ່ ແລກບັດໄປອຸບົນບໍ່? ໄປອຸບົນ. ໂອ້ ເອົາ ແລກບັດໄປອຸບົນ EP ບໍ່ນີ້? EP ເອົາ EP ໄປອຸບົນ ຕຽມພ້ອມທ່ານເນາະ. ຖືວ່າເຮົາກຽມງານສະຫຼຸບໄປອຸບົນຢ່າງດຽວເດ້ ຕອນນີ້ທີມງານເຮົາເນາະ ພລັສໂກລາວເຮົາ ທ່ອງທ່ຽວອີສານໃຕ້ ເຂົ້າຮ່ວມຄອດ S3 ເວີ PG ຄັ້ງທີ 5 ທ່ານເນາະ 7 ແມ່ນບໍ່? ເອີ ແມ່ ໂອເຄ ຕາມນັ້ນເລີຍ. ຜ່ານ ຊິໂອນເງິນຕາມຫຼັງ ຂອງແມ່ພໍດີລົດຄັນໜຶ່ງເນາະ. ເພາະວ່າລົດຄັນໜຶ່ງກັບມາແມ່ມາເບີກ 15 EP ໃຫ້ຕ່າງຫາກເດ້. ນັ້ນ ລອບນີ້ໃຫ້ນັ້ນຄະນະນຳລົດຕູ້ຫັ້ນ ຖ້າວ່າທີມເຈົ້າຂອງຫັ້ນນະ 10 ຄົນ ດູແລລະໄດ້ 15 EP ຂອງໃຜອັນນັ້ນ ລົດຂອງອັນນັ້ນ ຫຍັງເກາະ ໄອ້ພວງ ມີປີໃຜຄົບ 10 ຄັນຄົບ 10 ກໍ 15 EP ແຕ່ຕ້ອງນຳລົດທີມງານເຈົ້າຂອງເອງ. ພໍນີ້ໄດ້ເດ້ເນາະ 10 EP ເນາະ. ເທົ່າໃດພໍ່? ພໍນີ້ໄດ້ເລີຍ. ບໍ່ໄດ້ ຄັນນຳລົດຕູ້ໜຶ່ງກໍໄດ້ 15 15 ຜູ້ໃດໃຫ້ພິເສດລອບນີ້ນະ. ໂອ້ ເອີ ໂດຍນີ້ແຫຼະ ນີ້ລະ ນີ້ລະ ດຽວນັ້ນ ດຽວລົມກັນ. ທີມງານເລີ່ມມາຈ່າຍຄ່າບັສຕ່າງໆ ທ່ານເນາະ. ທີມລະລົດຕູ້ ທີມລະລົດຕູ້ທຸກທ່ານ ກຳລັງວາງງານ ຄະນະອາຈານເຮົາຕຽມເດີ ຈັກໜ່ອຍນີ້ຊິມອບໜ້າວຽກເດ້ນີ້ ມອບໜ້າວຽກ ມອບຫົວຂໍ້ໃຫ້ອາຈານເພິ່ນເດ້ນີ້. ມັນພໍໆໃຫຍ່ລອບນີ້ ມັນເປັນມັນ ລອບນີ້ ຊິໄດ້ເດ້ ຊິໄດ້ແລ້ວ ຈັກໜ່ອຍນີ້ ຫ້ວຍ ຊິໄດ້ຜັນຕົວເປັນບໍລິຫານເດ້ບັດນີ້. ຄັນເປັນອາຈານສອນນີ້ຂໍໄດ້ ຕໍ່ໄປເປັນບໍລິຫານເດ້ບັດນີ້. ທີ່ມອບໃຫ້ພໍ່ໃຫຍ່ຄຳພູມີເນາະ ໃຫ້ລາວເອົາ EP ກໍແລ້ວແຕ່ລາວ ກໍແລ້ວແຕ່ລາວ ດຽວຄຸຍກັນ. ດຽວຄຸຍ ເອີ້ນວ່າວຸດທິເນາະ ກຳລັງເລີ່ມ ທີມງານຂອງເຮົາກໍສາມາດເຕີບໂຕໄດ້ເຊັ່ນດຽວກັນເນາະ ບໍ່ວ່າຈະເປັນບໍລິສັດເນາະ ຫຼືຈະເປັນອົງກອນຂອງທ່ານ ຫຼືຈະເປັນສະມາຊິກຂອງທ່ານເນາະ. ໂຕນີ້ຄຳວ່າການຮຽນຮູ້ຄືການພັດທະນາເນາະ ການສຶກສາຄືການຍົກລະດັບຕົວເອງຂຶ້ນເນາະ. ຄັນເຮົາບໍ່ມີການຍົກລະດັບເກີດຂຶ້ນ ບໍ່ມີການພັດທະນາເກີດຂຶ້ນເນາະ ເຮັດຫຍັງກໍຄືເກົ່າເນາະ ມັນກະສົ່ງຜົນເຖິງວ່າເຮົາບໍ່ມີການສົ່ງຕໍ່ໃຫ້ທີມງານໄດ້ເນາະ ເຮົາກໍໄດ້ແຕ່ເກັ່ງຜູ້ດຽວ ຢູ່ຜູ້ດຽວ ນັ້ນຄືບັນຫາທີ່ມັນຈະເກີດຂຶ້ນໃນອະນາຄົດເນາະ. ແຕ່ວ່າຖ້າມື້ໃດທີ່ເຮົາໄດ້ມາສຶກສາເລື້ອຍໆ ເຮົາຮຽນເລື້ອຍ ເຮົາກໍມີຄວາມຮູ້ ສາມາດໄປສົ່ງຕໍ່ໃຫ້ທີມງານເຮົານັ້ນໄດ້ພັດທະນາໃນອົງກອນເຮົາເຕີບໂຕເນາະ. ຊິເປັນຕົວຢ່າງຄືເຮົາຕັ້ງທີມເປັນຕົວຢ່າງເນາະ ການຕັ້ງທີມນີ້ຄືການສ້າງບໍລິສັດແກ່ຕົວເອງເນາະ. ບໍ່ແມ່ນວ່າສ້າງທີມເພື່ອຄວາມສວຍຫຼູເນາະ ການສ້າງທີມຄືການຕັ້ງບໍລິສັດຕົວເອງເກີດຂຶ້ນ. ຍົກຕົວຢ່າງຄືທີມ ຫຼືວ່າທີມເປັດເຂົ້າໄກ່ຢ່າງຊີ້ເນາະ ຕັ້ງທີມເກີດຂຶ້ນປັບ ນັ້ນຄືບໍລິສັດເປັດເຂົ້າໄກ່ເນາະ. ບໍ່ແມ່ນວ່າຕັ້ງຂຶ້ນມາເພື່ອສວຍຫຼູເດ້ ໂອ້ຍ ຊື່ຄັກໂຕນີ້ເນາະ ຊື່ເປັດເຂົ້າໄກ່ ໂອ້ ຄັກແລ້ວໂຕນີ້ເນາະ ເພື່ອຊົມສັກກະຍະພາບ ເຂົາເຫັນວ່າຊື່ຂ້ອຍຄັກຈັ່ງຊີ້ ບໍ່ແມ່ນເນາະ. ເຮົາຕ້ອງເອົາຊື່ຂອງເຮົານີ້ເປັນຕົວຈຸດ ເປັນຈຸດຢືນຂອງເຮົາເນາະ ເປັນບໍລິສັດຂອງເຮົາ ແລ້ວບໍລິສັດຂອງເຮົາຊິກຸ້ມຢູ່ກຸ້ມກິນແນວໃດ ຊິໃຫ້ມີພະນັກງານເຂົ້າມາຢູ່ບໍລິສັດເຮົາຈັກຄົນຈັ່ງຊີ້ນະ. ຄົນທີ່ແຕກຕ່າງຂອງທ່ານນັ້ນຄືພະນັກງານບໍລິສັດຂອງທ່ານເດີ ບໍ່ແມ່ນພະນັກງານຂອງບໍລິສັດພລັສໂກລາວເນາະ. ຍິ່ງເຮົາມີຫຼາຍເທົ່າໃດ ເຫັນບໍ່ ເຊເວັ່ນເນາະ ຄືທາງປະທານເພິ່ນມັກຍົກໃຫ້ເຫັນວ່າເຊເວັ່ນ ບໍ່ແມ່ນເພິ່ນຕັ້ງເຊເວັ່ນຈຸດດຽວປັບ ແລ້ວກະເຈົ້າສັວແລ້ວກະຊິລວຍໂລດ ບໍ່ແມ່ນເນາະ. ເພິ່ນຕັ້ງຈັກຈຸດແລ້ວເນາະ ເຊເວັ່ນເນາະ ປະເທດໜຶ່ງຈັກຈຸດເນາະ ເມືອງໜຶ່ງຈັກຈຸດ ແຂວງໜຶ່ງຈັກຈຸດ ເພິ່ນຕັ້ງຂຶ້ນຫຼາຍຈຸດໄດ້ບໍ່ເນາະ? ເປັນຫຍັງຄືບໍ່ຕັ້ງອັນດຽວ? ຊັ້ນຈະວ່າໃນການຕັ້ງເກີດຂຶ້ນນັ້ນ ມັນຄືຈຸດລິເລີ່ມໃນການທີ່ທ່ານຈະເຕີບໂຕ ກໍຄືເປັນການຕັ້ງສັກກະຍະພາບຂອງບໍລິສັດຂອງທ່ານເອງເນາະ. ຕັ້ງເກີດຂຶ້ນແລ້ວຕ້ອງເຮັດຫຍັງ? ຕ້ອງດູແລ ຕ້ອງຮັກສາ ຕ້ອງພັດທະນາເນາະ. ບໍ່ແມ່ນຕັ້ງຂຶ້ນແລ້ວ ດູແລກໍບໍ່ດູແລ ຮັກສາກໍບໍ່ຮັກສາ ພັດທະນາກໍບໍ່ພັດທະນາເນາະ. ແລ້ວ ຢາກໃຫ້ເຕີບໂຕຜູ້ອື່ນ ມັນເປັນບໍ່ໄດ້ເນາະ. ສະນັ້ນວ່າການຮຽນຮູ້ເປັນການທີ່ດີທີ່ສຸດແລ້ວເນາະ. ເຖິງບໍ່ເກັ່ງ ແຕ່ມັນກໍຮູ້ເລື່ອງທາງ, ເຖິງບໍ່ເກັ່ງ ແຕ່ມັນກໍເລື່ອງການພັດທະນາໄດ້ເນາະ. ຄັນເກັ່ງແຕ່ບໍ່ມີການພັດທະນາ ກໍບໍ່ມີເກີດຜົນຫຍັງຄືເກົ່າເນາະ. ຖ້າວ່າເກັ່ງແລ້ວ ຍິ່ງມາຮຽນແຮ່ງເປັນການດີ ເພາະວ່າຊິສົ່ງ ເອີ້ນວ່າຄວາມຮູ້ຕ່າງໆ ໃຫ້ທີມງານເຮົາໄປຕໍ່ຍອດໄດ້ໃນກຸ່ມຂອງທີມງານເຮົາເນາະ. ບໍ່ແມ່ນຜູ້ໃດຜູ້ໜຶ່ງຊິເຕີບໂຕແລ້ວກະໄປໜ້າຜູ້ດຽວ ບໍ່ແມ່ນເນາະ. ທຸກຄົນສາມາດຊ່ວຍກັນໄດ້ເບິດ. ເຫັນບໍ່ ໂຄງສ້າງທີ່ທາງປະທານທຸງໄຊເພິ່ນຂຽນມາ ເພິ່ນຂຽນວ່າຫຍັງ? ສາມາດຊ່ວຍເຫຼືອໄດ້ທຸກຂະບວນການ ທຸກທີມ ບໍ່ຈຳເປັນຕ້ອງເປັນອັບລາຍ ດາວລາຍ ຫຼືອີ່ຫຍັງຕ່າງໆ ທີ່ເຫັນໜ້າກັນແລ້ວ ບໍ່ແມ່ນຄົນຂ້ອຍ ບໍ່ແມ່ນເນາະ. ເພິ່ນຊ່ວຍໃຫ້ເບິດເນາະ. ສຳຄັນວ່າຄົນຜູ້ນັ້ນເປັນ ເອີ້ນວ່າເລືອດດຽວກັນບໍ່? ຄົນຜູ້ນີ້ເປັນສາຍເລືອດດຽວກັນບໍ່? ສາຍເລືອດບໍ່ແມ່ນພີ່ນ້ອງດອກ ຄວາມໝາຍສາຍເລືອດໃນຂະບວນການຂອງທຸລະກິດນັ້ນນີ້ແຫຼະເນາະ. ຍົກຕົວຢ່າງຄືທີມໜຶ່ງ ຍົກຕົວຢ່າງຄືຈານແຕນຄືເກົ່າເນາະ ເພາະວ່ານັກຮຽນໃໝ່ເຮົາຕ້ອງມີເນາະ. ຄືຈານແຕນນີ້ນະ ລາວມາປັບເນາະ ບາງເທື່ອອາດຊິເປັນອັບລາຍທີມລາວ ສ່ວນ ຫຼືຊິເປັນຄົນທີ່ເຄີຍຊ່ວຍເຫຼືອລາວ ທີມລາວ ເຫຼືອແຕ່ລາວຄົນດຽວ ແຕ່ລາວຢູ່ໃນອົງປະກອບຂອງບໍລິສັດ ຄືຊິລາວມາຮຽນ ບໍ່ເຫຼືອໃຜບາງຄົນ ເຮົາຊ່ວຍເຫຼືອໄດ້ນະ ໃຫ້ເປັນອາຈານທາງນັ້ນ ຊິເປັນອາຈານສັນຕິ ອາຈານປິວບໍ ຫຼືຂ້າພະເຈົ້າ ຫຼືປະທານ ເຂົາມີໂອກາດທີ່ຈະຊ່ວຍເຫຼືອໄດ້ ເພາະວ່າລາວຢູ່ໃນອົງປະກອບຂອງບໍລິສັດ ລາວມີຄວາມຕັດສິນໃຈຢູ່ໃນກອງກຳລັງເຮົາ ຄັນວ່າແລ້ວເນາະ. ນີ້ຄືຈຸດທີ່ຢາກໃຫ້ທຸກຄົນມອງເຫັນເນາະ. ຜູ້ນຳທີ່ຮຽນຈົບແລ້ວ ບໍ່ແມ່ນວ່າຊິເກັ່ງເນາະ ຂ້າພະເຈົ້າຕັດສິນໄດ້ເລີຍວ່າບໍ່ເກັ່ງເນາະ ບອກເລີຍວ່າບໍ່ເກັ່ງ ເວົ້າງ່າຍຊະເນາະ. ແຕ່ວ່າເຮົາຢູ່ໃນອົງປະກອບກັນຊື່ໆ ສະນັ້ນວ່າໃນອົງປະກອບນີ້ເຮັດໃຫ້ມັນດີຂຶ້ນໃນຕໍ່ໄປເນາະ ເຮົາຕ້ອງຝຶກທີມງານເຮົາໃຫ້ເປັນແບບຄືເຮົາ ບໍ່ແມ່ນເປັນແລ້ວແລ້ວໄປເດ້ ເປັນແລ້ວຕ້ອງມາສືບຕໍ່ພັດທະນາ. ນີ້ຄືຊິມີການຈະເລີນເຕີບໂຕນຳກັນ ບໍ່ວ່າແຕ່ບໍລິສັດ ແຕ່ເປັນບໍລິສັດເຮົາເອງເນາະ ບໍ່ແມ່ນວ່າບັດໂກໄດ້ເຕີບໂຕ ເຮົາກໍເຕີບໂຕ ຈະໄດ້ເປັນທີ່ຕັ້ງຂຶ້ນ ຕົວຢ່າງປີນີ້ໄດ້ປະມານ 10 ຄົນ ເປັນສະມາຊິກທີ່ມີເປົ້າໝາຍແລ້ວ ປີໜ້າອາດຊິເປັນ 15 ຄືເຕີບໂຕ. ອາຈານແຕນປີນີ້ມີຢູ່ຫ້າຄົນ ແຕ່ເດືອນ 12 ຈະມີອີກ ເພີ່ມອີກຫ້າເປັນ 10 ຄົນ ນັ້ນຄືການເຕີບໂຕຂອງລາວເນາະ. ແຕ່ຖ້າປີນີ້ຫ້າ ປີໜ້າເຫຼືອສາມ ນັ້ນຄືການຖອຍຫຼັງຂອງເຈົ້າ ອະນາຄົດເຈົ້າອາດຊິຈອດ 100% ເລີຍເນາະ. ເກັ່ງໄດ້ເນາະ ແຕ່ຕ້ອງມີການພັດທະນາເຂົາເນາະ. ເຫັນບໍ່ ປະທານເພິ່ນ ສຸດແລ້ວເພິ່ນເກັ່ງແລ້ວ ຈັກປະເທດເພິ່ນໄປ ຮຽນຮູ້ຈັກບ່ອນເນາະ ໄດ້ໃບປະກາສະນີຍະບັດຈັກໃບມາ ແຕ່ທຸກມື້ລາວຍັງມາຮຽນຮູ້ ແຕ່ລະມື້ເຂົ້າໄປເບິ່ງໃນໂຄງກອກໂຄງເງິນ ເບິ່ງໃນລະບົບຕົວນັ້ນ ບໍລິສັດເຄືອຂ່າຍຈັກແຫ່ງ ລາວເຂົ້າໄປເບິ່ງເບິດ ເຂົ້າໄປກວດເບິ່ງເບິດ ນີ້ ຕົວນີ້ມີລາຍໄດ້ ຕົວນັ້ນ ລາວກວດເບິ່ງເບິດແລ້ວ ລາວໄປເຮັດນຳ ລາວເອົາມາສຶກສາເບິ່ງວ່າມັນຊິພັດທະນາແນວໃດໃນອົງກອນລາວ. ນັ້ນຄືພາສໂກລາວເນາະ ຂຶ້ນກັບລາວ. ນີ້ຄືຂະບວນການທີ່ລາວພາເຮັດ. ຂ້າພະເຈົ້າກໍໄດ້ສຶກສາລາວ ເພາະຂ້າພະເຈົ້າບໍ່ເກັ່ງເລື່ອງນີ້ ແຕ່ຂ້າພະເຈົ້າເປັນຄົນມັກເຫັນແລ້ວ ສຶກສາແລ້ວ ພັດທະນາ. ນີ້ຄືຈຸດຢືນຂອງເຮົາເນາະ ແລະ ທຸກທ່ານໃນຕໍ່ໄປຢາກໃຫ້ລອງຝຶກເບິ່ງເນາະ. ຕອນນີ້ບໍ່ເປັນຫຍັງ ແຕ່ວ່າມີການພັດທະນາຂຶ້ນ ນັ້ນຄືບາດກ້າວໜຶ່ງຂອງເຮົາເນາະ. ຢາກໃຫ້ເປັນລັກສະນະນັ້ນ. ຊັ້ນແຕ່ວ່າບົດຮຽນຂອງ VTC ນີ້ທີ່ເຮົາຮຽນມານີ້ເນາະ ຂ້າພະເຈົ້າສະຫຼຸບໄດ້ງ່າຍໆເລີຍ ຄືຖ້າເຮົາມາຮຽນຮູ້ ນັ້ນຄືການເຮັດໃຫ້ເຮົາສາມາດເຕີບໂຕໄດ້ເນາະ. ຈາກຕອນນີ້ສາມຄົນເນາະ ພັດທະນາໄປຈາກໜຶ່ງອີກ ສອງອີກ ເປັນຫ້າຄົນ ກໍຍັງໂອເຄເກີດຂຶ້ນແລ້ວເນາະ. ຕອນນີ້ເຮົາມາຮຽນອາດຈະເປັນສາມ ຕໍ່ໄປເຮົາອາດຈະດຶງຄົນມາອາດຈະເປັນສີ່ ຫຼື ຫ້າ ຫຼື ຫົກເນາະ ມັນຊິເຮັດໃຫ້ເຮົາເຕີບໂຕໄປເລື້ອຍໆເນາະ. ຈົບ VTC ແລ້ວ ຍັງບໍ່ແລ້ວເນາະ ຄື NTT ມັນຈະມີແຕ່ຕະຫຼອດເລີຍເນາະ. ໃນ VTC ນີ້ກະຈົບໄປແລ້ວ NTP ນີ້ຄືຕົວສຳຄັນເລີຍບັດນີ້ເນາະ. ສຳຄັນຈັ່ງໃດ? ສຳຄັນເພິ່ນເວົ້າເລື່ອງໂຄງສ້າງ ໂຄງສ້າງຂອງບໍລິສັດ, ແນວທາງບໍລິສັດ, ການສົ່ງເສີມ, ການພັດທະນາເນາະ, ການດຶງຮັກສາຕ່າງໆຂອງອົງກອນຂອງທ່ານ. ນີ້ຄືຈຸດສຳຄັນທີ່ເຮົາຕ້ອງສຶກສາໃຫ້ເປັນເນາະ ແລະ ໃຫ້ຂາດບໍ່ໄດ້. ນີ້ສຳຄັນເນາະ ອັນນີ້ກໍຢາກຝາກໃຫ້ທຸກທ່ານເນາະ ລອງໄປພິຈາລະນາເບິ່ງເນາະ ວ່າເຮົາທີມງານເຮົາຈັກຄົນແລ້ວ ລອງໄປ ຂຽນໄປແຕ້ມເບິ່ງວ່າໃຜໃນຢູ່ໃກ້ລ່າງເຮົາມີຢູ່ປະມານ 30-40 ຄົນ ຊິເອົາຈັກຄົນມາລອງຝຶກມາຮຽນເບິ່ງນີ້ນະເນາະ ເພື່ອຫຍັງ? ເພື່ອໃຫ້ອົງກອນເອງຫັ້ນແຫຼະ ມັນມີການພັດທະນາເກີດຂຶ້ນເນາະ. ຄັນເຮົາມີການຢ້ຳເຂົ້າຢ່າງດຽວນີ້ ເຮົາມີໂອກາດຖືກລຶບແນ່ເນາະ ຖືກລຶບອອກແນ່ເນາະ ຕົງໆເລີຍເນາະ ຖືກລຶບອອກແນ່ນອນ. ແຕ່ບໍ່ແມ່ນວ່າບໍລິສັດລຶບອອກເລີຍ ແຕ່ວ່າເຮົາເອງນະ ມັນດຶງເອງ ມັນແບບວ່າ ເອົາ ເຮົາຖອຍຫຼັງແນມໄປກໍບໍ່ມີໃຜຢູ່ຈຸດດຽວ ສຸດທ້າຍເວີເນາະ ເສັດ. ນີ້ຄືຈຸດຢືນຂອງເຄືອຂ່າຍເນາະ. ຄັນວ່າເຄືອຂ່າຍບໍ່ມີວ່າເຮົາຄົນດຽວເນາະ ເຄືອຂ່າຍຄືສອງ ສາມ ສີ່ ຫ້າ ນັບໄປ ໄປເລື້ອຍໆ ນັ້ນຄືເຄືອຂ່າຍເນາະ. ແຕ່ຖ້າວ່າເຄືອຂ່າຍຢູ່ຈຸດດຽວ ສະແດງບໍ່ແມ່ນແຫຼະ ບໍ່ແມ່ນແຫຼະເນາະ. ແອັກທີຟຢ່າງດຽວ ໂຍງເນາະ. ສະນັ້ນຈະວ່າເຮົາມີແຕ່ແອັກຊັນຢ່າງດຽວບໍ່ໄຫວເດ້ເນາະ. ຄວາມເປົ້າໝາຍວ່າແພສຊີຟອິນຄຳ ບໍ່ຕ້ອງຄິດເລີຍຕົວນັ້ນເນາະ ເປັນໄປບໍ່ໄດ້ ເພາະວ່າເຮົາສ້າງຄົນໄດ້ໜ້ອຍເທົ່າໃດ ຄຳວ່າແພສຊີຟອິນຄຳແຮ່ງຍິ່ງມອງບໍ່ເຫັນເລີຍ. ຍິ່ງເຮົາມີຄົນຫຼາຍເທົ່າໃດ ນັ້ນຄືແພສຊີຟອິນຄຳຍິ່ງຫຼາຍເທົ່ານັ້ນ. ສ້າງຄົນໄດ້ຫຼາຍເທົ່າໃດ ນັ້ນຄືເຮັດໃຫ້ເຮົາມີແພສຊີຟອິນຄຳໄດ້ຫຼາຍເທົ່ານັ້ນ. ນີ້ຄືຈຸດຢືນຂອງບໍລິສັດເຄືອຂ່າຍເນາະ. ຝາກທຸກທ່ານເອົາໄປຄິດເບິ່ງເນາະ. ໃນບົດຮຽນທຸກຂໍ້ທີ່ເຮົາຮຽນນີ້ແມ່ນທຸກທ່ານເປັນຜົນປະໂຫຍດຂອງທຸກທ່ານເອງເບິດ ບໍ່ແມ່ນຂອງບໍລິສັດເນາະ. ນີ້ກະຂ້າພະເຈົ້າກະສະຫຼຸບປະມານເນາະ ຂອງວຽກງານຂອງເຮົາຮຽນທີ່ຜ່ານມາ ຫຼືວ່າປັດຈຸບັນ ແລ້ວກະຊິສືບຕໍ່ STP ໃຫ້ສຳເລັດເນາະ STP 5 ທີ່ເຮົາຈະສືບຕໍ່ກັນເນາະ. ແຕ່ຜູ້ໃດທີ່ຮຽນຈົບນີ້ຢູ່ແລ້ວ ຢາກໃຫ້ຕັ້ງໃຈເຂົ້າມາຕື່ມ ໃຫ້ມັນເສີມສົມບູນແບບ ຕົວຢ່າງຄືອາຈານແຕນນີ້ເນາະ ໃຫ້ເຂົ້າມາໃຫ້ມັນຈົບເນາະ ຈົບເພື່ອຕໍ່ຍອດບໍລິສັດຕົວເອງເນາະ ຕົວນີ້ ແກ້ວຄືກັນເນາະ ທີ່ວ່າໄດ້ເຂົ້າມາສຶກສາ ພະຍາຍາມປັບຕົວເອງເນາະ. ຄົນອື່ນບໍ່ມາບໍ່ເປັນຫຍັງ ບໍ່ວົນນຳເຂົາ ຈຸດໂຟກັສຄືຕົວເຮົາເອງເນາະ ແລະ ສຸດທ້າຍບໍລິສັດເຂົາຈະເບິ່ງ ຄົນທີ່ບໍ່ມາຄືເຂົາບໍ່ເບິ່ງ ເອົາງ່າຍຊະ ບອກເປັນແປນຳກັນໂລດເນາະ. ເພາະວ່າຕໍ່ໄປ 2025 ຄືລະບຽບແລະຫຼັກການທີ່ເຮົາຈະພາກັນເດີນ ຄຳວ່ານະໂຍບາຍມັນຈະບໍ່ມີເນາະ ຜູ້ແມ່ນຄືແມ່ນ ຜູ້ບໍ່ແມ່ນຄືໄປເນາະ. ກໍມີປະມານນັ້ນທຸກທ່ານເນາະ ມີຫຍັງເສີມເຕີມໄດ້ເລີຍເນາະ. ມີສີ່ຢ່າງເນາະ ແຕ່ວ່າຕົວຈິງມີຝາຂຽວນຳ ມີສີ່ສູດປັບເກີດຂຶ້ນຈັ່ງຊີ້. ຈາກນັ້ນເຮົາກໍເອົາ ບົດເຮົາມັນກ່ຽວກັບຕົວເອີ້ນວ່າໃບຢັ້ງຢືນເນາະ ກົດໄປໃບຢັ້ງຢືນ ເຮົາກໍໄປຕໍ່ເລີຍກໍໄດ້. ເຮົາຈາກວ່າມີສູດ 1 ສູດ 2 ສູດ 3 ສູດ 4 ເນາະ ກົດໄປ ລອງກົດໄປ ຂອງເຮົາມັນຢັ້ງຢືນຈາກໃບກົມທະບຽນບຸນບໍ່ ຢາກຕ່າງມີໃບຢັ້ງຢືນກົມທະບຽນບຸນບໍ່ເນາະ ຄືສູດນີ້ ສູດນີ້ ໄປຈົບແລ້ວຈະຄ່ອຍກັບມາເວົ້າທີລະຢ່າງກໍຍັງໄດ້ ຄວາມໝາຍ ເພາະວ່າມັນເຫັນຢູ່ແລ້ວ. ຄວາມໝາຍວ່າຂໍ້ມູນຈະມີເບິດແລ້ວ ສຳຄັນມັນຕ້ອງມີເບິດແລ້ວເດີ. ມີເບິດແລ້ວ ຈັ່ງເຮົາເຫັນວ່າມັນຂໍ້ຊີ້ແຫຼະ ຈັ່ງວ່າແນມໃສ່ທີມງານເຮົາ ຄົນທີ່ນັ່ງຢູ່ຈັ່ງຊີ້ ອະທິບາຍທີລະອັນບາດນີ້. ສ່ວນໜຶ່ງມີຫຍັງຢາກໄປຈັບຕົວນີ້ກໍໄດ້ເນາະ ບໍ່ຕ້ອງເບິ່ງ ບໍ່ຕ້ອງເບິ່ງເດີ ແຕ່ເອົາຕົວນີ້ເປັນການຢ່າງນີ້ ຈັບສິນຄ້າ ແລ້ວກໍຈັບສິນຄ້າ ສູດໜຶ່ງນີ້ ຕົວຢ່າງຕົວນີ້ເດີ ນີ້ ສິນຄ້າມີສູດໜຶ່ງ ຕົວນີ້ແກ້ບັນຫານີ້ແນ່ ມັນມີເບິດແລ້ວ ແຕ່ວ່າເຈົ້າໃຫ້ຄວາມໝັ້ນໃຈແກ່ນິຕິກຳກໍໄດ້ເດ້ ນິຕິກຳ ມັນຊັດເຈນໝົດແລ້ວ ແຕ່ວ່າເຈົ້າກໍຈັບຕົວນີ້ ອະທິບາຍຕົວນີ້ ສູດໜຶ່ງຕົວນີ້ ການໃຊ້ການສີດຕ່າງໆ ມັນດີຫຍັງແນ່ ເບື້ອງຕົ້ນມັນແນວໃດນີ້ ເດັກຫົວຂຽວບໍ່ ແຕກຍອດແຕກໃບບໍ່ ຊີ້ນະ ທີ່ເຈົ້າອະທິບາຍ. ສູດສອງນີ້ກໍໄປອີກ ຕົວສີແດງຫັ້ນກ່ຽວກັບຫຍັງ ດອກໝາກບໍ່ ຜົນລັບບໍ່ ຊີ້ນະ. ສູດສາມ ຕົວຢ່າງ ຕົວນີ້ກ່ຽວກັບຫຍັງ ມະແລງ ຫຍັງຕ່າງໆ ນີ້ນະ. ນີ້ຄືບັນຍາກາດຫຼັງຈາກທີ່ຈົບປະຊຸມເນາະ ຢູ່ທີ່ສຳນັກງານພລັສໂກລາວ ໃນວັນທີ 9 ເດືອນ 3 ປີ 2025. ຕໍ່ແມ່ພີ່ ມັນເຈີໜ້າມາເລີຍກະ ມັນຈໍເລີຍ ສຸດມາຈໍນີ້. ອ້າວ ຖ່າຍຮູບ ຖ່າຍຮູບ. ໃຈແມ່ບໍ່ໄດ້ເບິ່ງຄັງ ຕົວນີ້ແມ່ນແລ້ວ ໃຈແລ້ວ. ຕອນເນາະ. ມັນເປັນໄປວ່າມັນດີ ມັນຖືກວ່າ ເຈົ້າກໍສົ່ງໃຫ້ລາວ. ມາຈັກແຖວ ມາຖ່າຍຮູບກັນ. ອ້າວ ໄປຖ່າຍຮູບ ຖ່າຍຮູບ ມາຖ່າຍຮູບໃຫ້ກຳລັງໃຈລຸ້ນໜຶ່ງເດີເບິ່ງ. ເຂົ້າໄປ ເຂົ້າໄປ. ໃຊ້ລຸ້ນໜຶ່ງເຫຼືອເທົ່າໃດ? ນີ້ແຫຼະ ນີ້ເດ້ ຜູ້ທີສອງ ແຕ່ວ່າຕ້ອງໄປຮຽນອີກຄອດໜຶ່ງພຸ້ນນີ້. ຄອດໜຶ່ງບໍ່? ອ້າວ ຍັງບໍ່ທັນຈັບຄອດໜຶ່ງ. ມັນກໍຍັງສາມຄອດ. ຖ່າຍດຽວບໍ່? ຖ່າຍລວມ ຖ່າຍລວມ ຢືນ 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 ຢືນ. ເອົາ ກ້ອງ ຖ່າຍລວມຕິ. ອ້າວ ຊິຟ້າວຖ່າຍຢືນດີໆ ຫຼືຊິຟ້າວຖ່າຍຢືນ? ເອົາ ນີ້ ນີ້ ຢືນ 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 ຢືນນີ້ ເຮົາເຫັນນີ້ ໄປ ໄປ ເອົາເຂົ້າມານີ້ ໃຫ້ນັກຮຽນເພິ່ນຢູ່ນີ້ ເອົາ ນີ້ອ້ອມໃຫ້ແດ່ ເອົາ ຢືນນຳກັນ ຢືນນຳກັນ ນີ້ ເຂົ້າໄປແມ່ ເຂົ້າໄປ ເຂົ້າໄປ ຫຍັບມາໂລດ ຫຍັບມາໂລດ ນະ ໃຫ້ດາວລ້ອມເດືອນນີ້ຕິ ເຫັນບໍ່ກະດີ ຖ່າຍຈັ່ງໃດນີ້ ແນວໃດນີ້ ຈັ່ງຊີ້ແລ້ວ ຖືກແລ້ວ ເອົາ. ເອົາຕົວຍໍ ເອົາຕົວຍໍ ເບິດຢູ່. ບໍ່ ກ້ອງນີ້ເຫັນຢູ່ແລ້ວ ກ້ອງຫັ້ນ ບໍ່ຕ້ອງເປັນຫ່ວງເລື່ອງ ເອົາ ແນມເບິ່ງກ້ອງ ແນມເບິ່ງກ້ອງ. ກົດໄລ ກົດໄລ. ໜຶ່ງ ສອງ ສາມ. ທີໜຶ່ງ. ໜຶ່ງ ສອງ ສາມ. ເອົາ ຈັ່ງໃດນີ້ ມາເບິ່ງເງິນໂບນັດ. ນີ້ເພິ່ນກັບເມຍເພິ່ນເອງ. ເງິນໂບນັດບໍ່ນີ້? ເງິນໂບນັດ. ໂອ້ ເອົາ ເອົາ ເບິ່ງ ຖ່າຍຮູບເບິ່ງຫັ້ນ ຍົກມາ ຖ່າຍຮູບໂບນັດ. ໂອ້ ຄັກຫຼາຍ ຄັກຫຼາຍ ຊິເບິດຢູ່ໃສນີ້? ຄືຊິບໍ່ລອດຢູ່ຫ້ອງເລີຍ. ເອົາເງິນໂບນັດບໍ່ໄດ້ ບໍ່ພໍຢູ່ໃນເນາະ ກ້ຽງຕັບ. ກ້ຽງຕັບ ວ່າແລ້ວກ້ຽງຕັບ. ໂອ້ຍ ພຸ້ນນະ ສາຍ ທີມງານຖ້າຊອຍຫຼາຍຢູ່ເດ້ນີ້ ພຸ້ນນະ ແມ່ນເບິດນະ ຈັກຂວດຈັກໃດເຂົາວ່າ ບໍ່ເຫັນດົນນະເຂົາວ່າ ຊ່ວງນີ້ເບິ່ງໜ້າເບິ່ງຕາຄືວ່າອ້ວນຂຶ້ນເດ້ເຈົ້າ ຂານີ້ລອຍຍ່າງບໍ່ຄືເກົ່າແນວໃດ? ຫຼາຍຄົນກໍວ່າອ້ວນຢູ່. ແຕ່ວ່າລອຍນີ້ເດ ເຂົາບໍ່ວ່າຕິ? ບໍ່ ບໍ່ລອຍ ບໍ່ລອຍ. ບໍ່ລອຍຕິ? ບໍ່ລອຍ. ໄຄຢູ່ຊັ້ນ. ຫົວເຂົ່າເພິ່ນນະບໍ່ຄືເກົ່າເລີຍ. ເບິດເລີຍສະພາບ. ແມ່ນ. ໂອ້. ເອີຍ ເວົ້າໄປ ມາຄ້ຳເບິ່ງ ມາຄ້ຳ. ບໍ່ແມ່ນ ບໍ່ແມ່ນຫົວເຂົ່າດອກ ເຂົາວ່າ ຫ້ຽນເບິດລະ. ເພາະວ່າມັນບໍ່ແມ່ນເດີ ມັນບໍ່ແມ່ນ.